ຮັລໂຫຼ ສະບາຍດີ. ມື້ນີ້ເຈີແຕ່ນ້ຳຕາຕາເນາະ ເພາະວ່າມື້ນີ້ເຮົາຈະໄປເລືອກຂອງຂວັນວັນເກີດຍ້ອນຫຼັງ ເພາະວ່າຊ່ວງວັນເກີດຫັ້ນເໝືອນກັບວ່າໂຄວິດລະໄປໃສບໍ່ໄດ້ ລະກະເລີຍຊ່ວງນີ້ເພິ່ນຈະເຊົາລັອກດາວແລ້ວ ລະກະເລີຍວ່າກຽມໂຕອອກໄປເລືອກຂອງຂວັນ. ດຽວໄປເລືອກຫຍັງຖ້າເບິ່ງ ເພາະວ່າສ່ຽວເປັດມາຮັບແລ້ວຕອນນີ້. ດຽວຂຶ້ນລົດກ່ອນ ດຽວຖືຮ້າຍ. ມາແລ້ວ ມາແລ້ວ. ສະບາຍດີໃຫ້ແດ່. ສະບາຍດີເດີ. ວ່າໃສ່ ໃສ່ໄມ້ສາວ ເຮັດລາຍການ ເຮັດລາຍການ ໄດ້ໃສ່ໄມ້ສາວພຸ້ນບັດນີ້. ຕອນນີ້ກໍຂຶ້ນມາລົດເຈ້ເປັດແລ້ວ. ເຈ້ເປັດຊິພາໄປເລືອກຂອງຂວັນມາຮັບກັບທີ່ ເຈົ້າກຳລັງບົດຂະໜົມຢູ່. ເປັນແນວໃດ ບໍ່ໄດ້ກິນເຂົ້າສວຍບໍ? ໂອ້ຍ ເຮັດງາມແທ້ມື້ນີ້ນະ. ມື້ນີ້ຕຽມເງິນໄປລະຕິ ຊິໃຫ້ໝູ່ເລືອກຂອງຂວັນ. ຕຽມແລ້ວ. ເອົາ ງົບເທົ່າໃດ? 10 ດອນ. ໂອ້ຍ ເສົ້າເດເນາະ. ກຳລັງຊິໄປຫາໝູ່ເຈ້ຫົວອີກບາດໜຶ່ງ. ມື້ນີ້ເຈ້ຕີບໍ່ໄດ້ໄປນຳກັນ. ເອົາ ດຽວໄປເຈີກັນ ກຳລັງເດີນທາງລະເດີພີ່ນ້ອງ. ເຈ້ຕີເຂົ້າສາຍແລກເພື່ອນ. ຟັງເຈ້ເປັດຍຳຂະໜົມ ກອບດີບໍ່? ຂະໜົມຫຍັງເຈົ້າກິນ? ເຈົ້າເກົ່າອະນີ້ ເຈົ້າເກົ່າ ທອດເກົ່າອະ. ເຈົ້າເກົ່ານີ້ຄືເຂົາທອດ ມັນດົງມັນເກົ່າ ບໍ່ແມ່ນຄົນຂາຍ ໃຫ້ມັນຄົນຂາຍເຈົ້າເກົ່າ ເຂົາທອດໄວ້ດົນແລ້ວມັນເກົ່າ. ແຕ່ວ່າມື້ນີ້ໃຫ້ເລືອກໃຫ້ມັນແລ້ວແມ່ນບໍ່? ບໍ່ໃຫ້ວົນວາຍອີກເນາະ. ມື້ອື່ນເຮັດວຽກໃໝ່ເນາະ. ວົນລະໜຶ່ງຄ່ອຍປ່ອຍ ໃຫ້ວົນເດ. ໂອ້ຍ ທຳໄມໝູ່ຂ້ອຍປີ້ງສະລິບຈີນ ໃສ່ກະອີກກະຂີ້ງູ. ສະລິບຈີນນີ້ແມ່ນຕົ້ນກຳເນີດມາຈາກໃຜ? ເວົ້າຊື່ໄດ້ບໍ່? ໄດ້. ຕົ້ນກຳເນີດນີ້ມາຈາກເຈ້ຫົວ. ແຕ່ວ່າກ່ອນລາວຊິໄດ້ສາຍານີ້ບໍ່ທຳມະດາເດ້. ບໍ່ແມ່ນຢູ່ດີໆ ແລ້ວໄປຕັ້ງໃຫ້ລາວນີ້ ແມ່ນລາວກໍບໍ່ຍອມໄດ໋ ລາວກໍຖຽງສູ້ສຸດໃຈ. ແຕ່ວ່າອັນນີ້ດ້ວຍເຫດການຕ່າງໆນານາເກີດຂຶ້ນ ຈົນລາວກະໄດ້ສາຍານີ້ໄປແບບໂອໂຕ້. ແລະຖຽງບໍ່ໄດ້ອີກໄດ໋ ສາຍານີ້ສຳລັບລາວ. ເພາະວ່າຊວນໝູ່ໄປໃສນີ້ ໂອ້ຍ ຈົນວິນາທີສຸດທ້າຍວ່າບໍ່ໄປ ວ່າຊັ້ນ. ຖ້າຊວນກັນໄປກິນເຂົ້າ ອາຫານເລືອກເບິດ ໂທຈອງຮ້ານລຽບຮ້ອຍ ຊິໄປປະມານອີກ 10 ນາທີນີ້ນະ ຊິອອກໄປແລ້ວຊິ ລາວວ່າບໍ່ໄປ ລາວຄາ ລາວວ່າຊີ້. ກໍເລີຍວ່າເປັນສາຍາ. ອັນນີ້ເນາະ ແມ່ນຕົ້ນເຫດຂອງການປີ້ນສະລິບເນາະ. ແມ່ນ ສາຍານີ້ເນາະ. ແມ່ນ ລາວປີ້ນວັບໃສ່ເຈົ້າໂລດ. ໂອ້ ຕາຍໆໆໆ ງຶດເວົ້າຂວັນລາວເດີນີ້ເດີພວກເຈົ້າເອີຍ. ສາຍເບິ່ງວ່າເຮົາຮອດໃສລະນີ້. Sueño cuando era pequeño, sin preocupación en el corazón. Sigo viendo aquel momento, se desvaneció, desapareció. Ya no te creo, ya no te deseo. ຕອນນີ້ເຮົາມາຮອດປາກເຊິນເນາະ ຢູ່ຊັ້ນລຸ່ມ ຫາແຕ່ຈອດລົດ ກຳລັງຊິຍ່າງຂຶ້ນໄປຫາເຈ້ຫົວ. ເຮົາເມົາມອຍລາວຫຼາຍເຕີບໜຶ່ງ. ຕອນນີ້ເພິ່ນ ພວກເຮົາຍັງໄດ້ໃສ່ໜ້າກາກຢູ່ ເພາະວ່າຫາແຕ່ເພິ່ນ ລັດຖະບານຫາແຕ່ເຊົາລັອກດາວ ແຕ່ວ່າກໍຍັງຕ້ອງລະມັດລະວັງ ປ້ອງກັນການແຜ່ລະບາດ ຂອງພະຍາດເຊື້ອໂຄວິດ-19. ໂອ້ ເຕັມ ເຕັມ. ເອົາ ຮ້ານຕຳບົກໂກ. ແຕ່ວ່າຕອນນີ້ເຮົາຢູ່ໃນຫ້າງ ແຕ່ວ່າກໍຍັງງຽບໆ ບໍ່ມີໃຜເດີ ຍັງແບບເຊົາໆ ເພາະວ່າຄົນກໍຍັງບໍ່ກ້າອອກມາເທື່ອ. ແຕ່ເຮົາລວງອອກມາ ແລ້ວ. ລະຫວ່າງເຮົາເປັນຜູ້ສາວຂາເລາະ ໂຄວິດເຮົາກໍບໍ່ຢ້ານ ເຮົາເລາະໆ ເລາະ ເລາະໄປເລື້ອຍໆ. ມັນດົນປານໃດລະເນາະ ທີ່ເຮົາບໍ່ໄດ້ໄປຊັອບປິງເນາະ? 2 ປີ. ພວກເຮົາຢູ່ໄດ້ຈັ່ງໃດ? ຢູ່ແບບງຽບໆ ຢູ່ບ້ານ ເຫງົາໆ. ໃກ້ຈະຮອດຮ້ານເຈ້ຫົວແລ້ວ. ດຽວເຮົາໄປ ເບິ່ງເລີຍວ່າເຮົາຊິມີກະເປົາໂຕໃດແດ່ທີ່ວ່າງາມໆ. ໃນທີ່ສຸດ ເຈົ້າຂອງຮ້ານເພິ່ນກໍມາແລ້ວ, ເພິ່ນມາຈອບເບິ່ງວ່າເຮົາຊິເລືອກໜ່ວຍໃດຊື່ໆ, ແຕ່ວ່າເພິ່ນຊິໃຫ້ລາຄາພິເສດເດີ້. ແຕ່ວ່າກໍຂອບໃຈໝູ່ລ່ວງໜ້າທີ່ວ່າຊິຊື້ຂອງຂວັນວັນເກີດໃຫ້ເຮົາ. ເຮົາຈະເລືອກຢ່າງລະມັດລະວັງທີ່ສຸດ. ເດ້ໆໆ ສະບາຍດີ ອັນນີ້ແມ່ນເຈ້ຫົວເດີ້. ຮ້ານ Easy Shopping CK ແມ່ນບໍ່ຫົວ? ໂດຍ ແມ່ນແລ້ວ ຢູ່ພາກຊັນເດີ້. ພາກຊັນ ເຈ້ເປັດລາວກໍຕຽມພ້ອມທີ່ຈະມາເລືອກຂອງຂວັນນຳເຮົາຕັ້ງແຕ່ດົນແລ້ວເນາະ. ບັດນີ້ເຮົາກໍເລາະມາຫຼາຍແລ້ວ ເລາະມາຫຼາຍແລ້ວກໍ ເຮົາເລາະຫຼາຍແລ້ວໃດ໋ ເຮົາເລາະກ່ອນໜ້າເຈົ້າຂອງຮ້ານເພິ່ນຊິມາອີກ. ແລ້ວເຮົາກໍ ເຈົ້າຂອງຮ້ານບໍ່? ຍັງບໍ່ໄດ້ລັກເທື່ອ. ນ້ຳຫອມໄດ້ມັກບໍ່? ນ້ຳຫອມກໍມັກ ກະເປົາກໍຢາກໄດ້ ນ້ຳຫອມກໍມັກ ໂມກໍມັກ. ເຄື່ອງຮ້ານເພິ່ນມັນມີແຕ່ແນວຢາກໄດ້. ເຮັດຈັ່ງໃດດີ? ຕັດສິນໃຈຍາກຂະໜາດ. ເຮັດຈັ່ງໃດດີພວກເຈົ້າ? ນ້ຳຫອມໄດ້ມາແຕ່ຝຣັ່ງບໍ່? ໂອ້ ຕາຍໆໆ ມາຮອດນ້ຳຫອມ ນ້ຳຫອມຊາແນວຜູ້ຊາຍ. ໂອ້ ອັນນີ້ຂອງຜູ້ຊາຍເນາະ. ແມ່ນ ອັນນີ້ຂອງຜູ້ຊາຍ. ສ່ວນຫຼາຍກໍຈະເປັນຍີ່ຫໍ້ແບບແບຣນແບບດັງໆ ຕົ້ນໆ ທີ່ວ່າຄົນມັກໃຊ້. ອ່າຮະ ໂຕນີ້ເດ ໂຄໂຄ່ນີ້ກໍນິຍົມ. ມື້ນີ້ຫອມຮອດຊາດໜ້າ. ໂອ້ ນີ້ໆໆ ມາຮອດຂອງຜູ້ຍິງລະ. ເອສເຕ້ ຊາແນວ ດີອໍ ຄົບເດີ້. ທີ່ຈິງເຮົາມັກໂຕນີ້ ເຮົາມັກໂຕນີ້ ແຕ່ວ່າມັນກະ ແຕ່ຂວດໃຫຍ່ເດ້. ເອີ ຫັ້ນແຫຼະ ມັນມີແຕ່ຂວດໃຫຍ່. ເກີນງົບເດ້ຫັ້ນ ເກີນງົບ. ມັນເກີນງົບ ໂອ້ຍ ເສົ້າເດ້ ມັນເກີນງົບເກີນ. ເລືອກກ່ອນ ເລືອກກ່ອນ ພວກນີ້ແຫຼະ. ເອົາທີ່ກະເປົາເງິນມັກບໍ່? ມີອັນມັກບໍ່ ກະເປົາເງິນຫັ້ນ? ກະເປົາເງິນຫວາ? ເຈົ້າກໍເບິ່ງກະເປົາເງິນເບິ່ງມັກບໍ່? ເບິ່ງນີ້ມັກບໍ່? ໂອ້ຍ ນ້ອຍແທ້ເນາະ. ອຸ້ຍ ສີດຳກໍງາມ ເດ້ ໂຄຊມາໃໝ່ ເລີດເປັນເລີດ. ອັນນີ້ມັນຢູ່ໃນບັດເຈັດເນາະ. ແມ່ນ. ໃສ່ເບິ່ງໂມງດູເດີຊັ້ນ. ອ່ະ ມາເບິ່ງໂມງກັນ. ໂອ້ຍ ລາວຊິເບິ່ງໂມງເດີ ມື້ນີ້ເດີ. ໂມງນີ້ກໍງາມນະ. ມື້ນີ້ເພິ່ນຫຼຸດ 80 ເປີເຊັນພຸ້ນຈ້ະ ແມ່ນບໍ່ແມ່ຄ້າ? ໂຕນີ້ເຮົາກໍມັກ 30 ເປີເຊັນໃຫ້ເລີຍ. ໂຕນີ້ເທົ່າໃດ? ໂຕນີ້ລາຄາຢູ່ 230 ຫຼຸດໄປເລີຍ 30 ເປີເຊັນ. ໂອ້ ເພິ່ນມີໂປຣໂມຊັນຕົວນີ້ເນາະ. ໃຫ້ມັນເກີນງົບເຈົ້າ. ເພິ່ນແຈກ ໂອ້ຍ ມັນເກີນງົບອີກແລ້ວ. ເພິ່ນແຈກປານເຈົ້າໄດ້ລ້າພຸ້ນນະ. ໂຕນີ້ກໍງາມເວີຍ ໂຕນີ້ກໍງາມ. ງາມ. ງາມເນາະ. ເບິ່ງ ເບິ່ງ ເບິ່ງກ່ອນ. ເດ້ ມາຈັບຄອບນະ. ເຈົ້າລອງອັນເອົາໃສ່ມືເຈົ້າເບິ່ງ. ໃສ່ເບິ່ງ ເອົາອອກມາເບິ່ງດູໂຕນີ້. ຄືເຈົ້າບໍ່? ຄັບ ໂຕນີ້. ໂອ້ ເພິ່ນຕ້ອງໄຂຕູ້ ໄຂຕູ້ອີກໜ້ອຍເນາະ. ເອົາຫົວຈັບເບິ່ງກ່ອນ. ມີສອງໜ່ວຍ. ສອງໜ່ວຍແລ້ວເດີ ເພິ່ນມັກນະ. ເລືອກໂມງຫັ້ນດີແລ້ວ ເພາະວ່າເຈົ້າເປັນຄົນມັນບໍ່ມີເວລາ. ໂອ້ ຂ້ອຍບໍ່ມີເວລານະເດ້. ນີ້ເຈົ້າມັກໂຕໃດ? ໜ້າຂາວໜ້າດຳ. ເອົາເລືອກໃສ່ລາວແດ່. ອຸ້ຍ ສີຂາວກໍງາມ. ລາຄາດູ ເບິ່ງລາຄາດູຫັ້ນ. ໝູ່ໄຫວຢູ່ຫວາ? 220. ງົບ 50 ດອນ. ລາວກົດຕົວເລກໃສ່ແລ້ວ. ແຕ່ວ່າມື້ນີ້ເຂົາຫຼຸດ 30 ເປີເຊັນໃຫ້ເພິ່ນ. ເອີ ຍັງ 154. ໂອ້ ຕາຍ ຖືກແທ້. ເກືອບເປັນເຄິ່ງ. ຄັກແທ້ຄັກວ່າເນາະ. ຖືກແທ້ຖືກວ່າ. ເອົາໂຕໃດ? ເອົາໂຕໃດ? ເອົາໂຕໃດເປັດ ໂຕໃດ? ເອົາມຸມໄກເລີຍ. ລອງມາໃສ່ແຂນ. ມັນ ເຈົ້າລອງໃສ່ແຂນເຈົ້າເບິ່ງ. ເອີ ເຈົ້າຕ້ອງລອງກ່ອນ ເຈົ້າຈຶ່ງຄ່ອຍຮູ້ວ່າມັນເຂົ້າກັບຜິວເຈົ້າບໍ່. ຕັ້ງໃຈເບິ່ງເດີນີ້ເດີ. ໂອ້ຍ ມືສັ່ນ ມືສັ່ນ. ເພາະວ່າໂຕນີ້ນີ້ນະ ສາຍນີ້ແມ່ນສາຍແບບຄ້າຍຄືກັບໂຣເລັກ ໂຣເລັກ. ແມ່ນ ເລດີ້ ຖືກແລ້ວ. ຄັກແທ້. ລອງໂຕນີ້ເບິ່ງ. ເອີ ໂຕນີ້ງາມເລີຍ. ຕັດສາຍໃຫ້ເລີຍຕິອັນນີ້. ໄດ້. ຕັດສາຍໃສ່ ໂອ້ ພັນ ແລ້ວກໍໃສ່ໃຫ້ພ້ອມ. ໄດ້ ໄດ້. ເອີ ໄດ້ ໃສ່ແຂນໃຫ້ພ້ອມ. ໃສ່ແຂນໃຫ້ພ້ອມ. ເອີ ງາມ. ງາມ. ງາມເບິດສອງ. ເອົາ ເຈົ້າຂອງເລືອກເອງ ບັດນີ້ຕັດສິນໃຈ ເພາະຜູ້ຈ່າຍໃຫ້ກໍມີແລ້ວ. ໂອ້ຍ ຄືມັກໂຕນີ້ແຫຼະ. ເພິ່ນຫຼຸດ 80. ສີຂາວຫຼືໜ້າດຳດີວະ? ຖືວ່າໜ້າດຳເນາະ. ໜ້າສີດຳຊະ ຂ້ອຍຈັ່ງຄືໂຫດໆແດ່. ເອີ ເອົາໂຕນັ້ນແທ້. ມັນບໍ່ຄືໂຫດດອກ ເພາະວ່າສີມັນເປັນສີໂຣສໂກຫັ້ນນະ. ສີໂຣສ ໃສ່ຖົງເອົາຕົວນີ້ນະ ບໍ່ວ່າຫຼາຍເລື່ອງ. ນີ້ເດີ ເຂົາເລືອກຕົວນີ້ ມັກນຳບໍ່? ຂອບໃຈ. ອຸ້ຍ ເຮົາຕ້ອງຂອບໃຈຕິຕີນຳເນາະ ທີ່ລາວບໍ່ໄດ້ມາມື້ນີ້. ຂອບໃຈຕິຕີເດີ ຂອບໃຈເຈ້ຫົວ ຂອບໃຈເຈ້ເປັດ ທີ່ເປັນຜູ້ຊື້ຂອງຂວັນໃຫ້ເຮົາມື້ນີ້. ເສຍເງິນໄປຕາມລະບຽບເນາະ ເສຍເງິນ ແຕ່ວ່າກໍດີໃຈ ເກັບຄວາມຊົງຈຳນີ້ໄວ້ເນາະ ປີໜ້າເຮົາຊິມາເລືອກໃໝ່. ເອົາ ມື້ນີ້ ອຸ້ຍ ຮ້ານເພິ່ນຢູ່ປາກຊັນ ເຮົາລາຍລະອຽດໃຫ້ເບິດແລ້ວເນາະ ມີແຕ່ເຮົາເຈີກັນກິດຈະກຳໜ້າເດີພີ່ນ້ອງເດີ ບາຍບາຍ ບາຍ. Easy Shop ຍິນດີຕ້ອນຮັບເດີ.